ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ມາພົບກັບນ້ອງທີອີກແລ້ວ. ມື້ນີ້ກະມາຫົດໃບໄມ້ຄືເກົ່າເນາະພີ່ນ້ອງ. ຕອນເຊົ້າເນາະ ສະບາຍດີຕອນເຊົ້າ. ອາກາດມັນຊິໜາວໆເນາະພີ່ນ້ອງ. ເບິ່ງນ້ອງທີໃສ່ຊຸດ ອາກາດມັນໜາວ. ມາຫົດຕົ້ນໝາກມ່ວງຄືເກົ່າເນາະພີ່ນ້ອງ. ບັດນີ້ກໍໄປຫົດໂຕນັ້ນເນາະທຸກຄົນເນາະພີ່ນ້ອງ, ໄປຫົດໂຕສາມອັນນັ້ນ. ປະ ນີ້ຄູເນົາຂອງເຮົາທຸກຄົນ, ໄປໂຕນັ້ນບັດນີ້ປະ. ເບກົກໝາກ ຕົ້ນໝາກມ່ວງກໍໄດ້ງາມແລ້ວທຸກຄົນ, ມັນກໍເລີ່ມງາມຂຶ້ນຢູ່ຄູ່ມື້ເນາະ. ຫົດຍາມແລ້ງນະ ຫົດແບບນີ້ຄູ່ມື້ ຄູ່ມື້ທຸກຄົນ. ແລ້ວມັນກໍຊິໃຫຍ່ໄວໆ ຍາມທີ່ຝົນບໍ່ໄດ້ຕົກເດ້ທຸກຄົນ, ກໍຕ້ອງໄດ້ມາຫົດເອງເນາະ. ໂປ່ງຍອດງາມແລ້ວທຸກຄົນ, ຖ້າຫົດຄູ່ມື້ແຮ່ງງາມກວ່ານີ້ເດ້. ໄປເອົາອີກ ອັນນີ້ກະ ຕອນນີ້ກະຫົດເບ້ໝາກມ່ວງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ຄລິບນີ້ກະພໍສ່ຳນີ້ແຫຼະເນາະທຸກຄົນ ໄປລໍຊົມກັນຄລິບໜ້າເດີ. ນ້ອງທີກະຂໍໃຫ້ທຸກຄົນຕິດຕາມ ແລະ ກົດໄລ້ໃຫ້ນ້ອງທີຄລິບຕໍ່ໆໄປເດີ ຈັ່ງໄດ້ມີກຳລັງໃຈເຮັດຄລິບໜ້າ ຫຼືວ່າຄລິບຕໍ່ໆໄປນະທຸກຄົນເນາະ. ບາຍບາຍ.